ສູເປັນຄືກັນບໍ່ລະເນາະ ເວລາເຮົາໄປເປັນລູກຈ້າງ ຫຼືວ່າລູກນ້ອງຄົນອື່ນນີ້ ໂຄດອຶດອັດ ແລະກໍໂຄດທໍລະມານເລີຍເນາະ. ຄວາມຮູ້ສຶກນັ້ນຄືແບບວ່າເຜີບໍ່ໄດ້ຈວບກໍບໍ່ຮູ້ແລ້ວເນາະ ແຕ່ກໍຫຼາຍຄົນທີ່ວ່າເປັນຄືດຽວເນາະ. ຕອນນີ້ກັນກໍເລີ່ມມາອອກມາເຮັດຄ້າຂາຍຫັ້ນນະ ເຖິງວ່າມັນຊິເມື່ອຍ ມັນຊິລຳບາກ ແລ້ວກໍໄດ້ເງິນໜ້ອຍກວ່າ ກໍສະບາຍໃຈກວ່າເນາະ ແຕ່ວ່າບາງມື້ກໍໄດ້ຫຼາຍ ບາງມື້ກໍໄດ້ໜ້ອຍເນາະ. ແຕ່ສິ່ງທີ່ກັນໄດ້ກໍຄືແບບວ່າຄວາມສະບາຍໃຈ ແລ້ວກໍອີກຫຼາຍໆແນວເນາະ. ຄັນເຮົາເຮັດວຽກນຳຄົນອື່ນນີ້ ເຂົາບໍ່ໄດ້ດັ່ງໃຈ ເຂົາກໍຮ້າຍ ເຂົາກໍລາເອົາເຮົາ ແຕ່ຄັນເຮົາມາເຮັດເປັນຂອງຕົວເອງ ມັນກໍຊິອາດຊິເມື່ອຍ ຊິລຳບາກເນາະ ມາປູກຜັກປູກໜໍ່ ເຮັດອັນນັ້ນເຮັດອັນນີ້ກິນ ກໍຖືວ່າກຸມຕົວເອງເນາະ. ຈຸດປະສົງຂອງເຮົາກໍເກີດມາເພື່ອໃຊ້ຊີວິດ ເຮັດແນວໃດໃຫ້ຕົວເອງມີຄວາມສຸກເນາະ. ແມ່ນບໍ່ເລີ ກໍຊິໃຫ້ເຂົາລາເຂົາປ່ອຍເອົາຈຸມື້ໄປເປັນລູກນ້ອງເຂົານີ້ ສ່ວນຫຼາຍກໍຊິແນວນັ້ນແຫຼະເນາະ. ຕອນນີ້ນີ້ເມື່ອຍກາຍ ແຕ່ວ່າສະບາຍໃຈຢູ່. ເຟີຊິວ່າແນວໃດກໍຢ່າເນາະ ຄັນເຮົາມີຄວາມຝັນ ມີເປົ້າໝາຍ ເຮົາກໍອອກມາເຮັດເນາະ. ຢູ່ປະເທດເຮົາແຮງເງິນເດືອນໜ້ອຍ ຄັນເຮົາອອກມາເຮັດ ມັນກໍໄດ້ສ່ຳອັນທີ່ວ່າເງິນເດືອນ ແຕ່ວ່າເຂົາບໍ່ປ່ອຍເວລາ ເຮົາຢາກພັກມື້ໃດເຮົາກໍພັກ ຢາກເຮັດເຮົາກໍເຮັດເນາະ.